ວັນທີ 13 ພຶດສະພານີ້ ທີ່ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມຄະນະກຳມະການຊີ້ນຳລະດັບຊາດປະຈຳປີ ຄັ້ງທີ 2 ຂອງແຜນງານການຮ່ວມມືລະຫວ່າງທີມເອີຣົບກັບສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເພີ່ມທະວີການຄ້າ, ການລົງທຶນ ແລະ ການເຊື່ອມໂຍງແບບຍືນຍົງ ແລະ ທົ່ວເຖິງໃນຂະແໜງກະສິກຳ ແລະ ປ່າໄມ້, ເຊິ່ງເປັນຂໍ້ລິເລີ່ມທີ່ສຳຄັນພາຍໃຕ້ຍຸດທະສາດຂອງສະຫະພາບເອີຣົບ ໂດຍການເປັນປະທານຮ່ວມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ທົບທວນຄືນຄວາມຄືບໜ້າ ແລະ ກຳນົດທິດທາງບຸລິມະສິດ ເພື່ອເຮັດໃຫ້ຂະແໜງກະສິກຳ ແລະ ປ່າໄມ້ ມີຄວາມສາມາດໃນການແຂ່ງຂັນສູງຂຶ້ນ, ເປັນມິດຕໍ່ສິ່ງແວດລ້ອມ ແລະ ສົ່ງເສີມການມີສ່ວນຮ່ວມຂອງທຸກພາກສ່ວນຫຼາຍຂຶ້ນ, ໂດຍສະເພາະແມ່ນຊາວກະສິກອນ ແລະ ຊຸມຊົນໃນເຂດຊົນນະບົດ. ໄດ້ລວມເອົາຫ້າອົງປະກອບທີ່ເຊື່ອມໂຍງກັນ, ລວມທັງໂຄງການສ້າງຄວາມເຂັ້ມແຂງເສດຖະກິດສີຂຽວ ແລະ ການປັບຕົວຕໍ່ການປ່ຽນແປງດິນຟ້າອາກາດດ້ານກະສິກຳ ແລະ ໂຄງການປົກປັກຮັກສາ ແລະ ນຳໃຊ້ລະບົບນິເວດປ່າໄມ້ ແລະ ຊີວະນານາພັນແບບຍືນຍົງ ເພື່ອສະໜັບສະໜູນຕ່ອງໂສ້ມູນຄ່າກາເຟ, ຊາ ແລະ ປ່າໄມ້, ໂຄງການສ້າງຄວາມກ້າວໜ້າໃຫ້ແກ່ລະບົບປົກປ້ອງສັງຄົມ ແລະ ສິດທິດ້ານແຮງງານສຳລັບຊາວກະສິກອນໃນຂະແໜງການຊາ, ກາເຟ ແລະ ປ່າໄມ້ ໄລຍະ 2 ເພື່ອສ້າງຄວາມເຂັ້ມແຂງໃຫ້ແກ່ການປົກປ້ອງສັງຄົມ ແລະ ສິດທິແຮງງານ, ການສະໜັບສະໜູນແຜນງານລະບົບກະສິກຳ ແລະ ສະບຽງອາຫານແບບຍືນຍົງ ແລະ ການຍົກລະດັບທາງຫຼວງແຫ່ງຊາດເລກທີ 2 ເພື່ອປັບປຸງການເຊື່ອມໂຍງ ແລະ ການເຂົ້າເຖິງຕະຫຼາດ. ທ່ານ ລິນຄຳ ດວງສະຫວັນ ໄດ້ເນັ້ນໜັກວ່າ ການຫັນປ່ຽນໄປສູ່ກອບການຮ່ວມມືແບບເອກະພາບຂອງທີມເອີຣົບນີ້ ເປັນການປ່ຽນແປງຈາກໂຄງການທີ່ຈັດຕັ້ງປະຕິບັດແບບແຍກສ່ວນ ມາເປັນການຮ່ວມມືໃນລະດັບຂະແໜງການຢ່າງແທ້ຈິງ, ເຊິ່ງມີຄວາມສຳຄັນຫຼາຍໃນການສ້າງຜົນປະໂຫຍດທີ່ຍືນຍົງໃຫ້ແກ່ປະຊາຊົນລາວ, ໂດຍສະເພາະແມ່ນຜູ້ທີ່ອາໄສຢູ່ໃນເຂດຊົນນະບົດ. ທ່ານ ມາກ ກາລາເຮີ ໄດ້ກ່າວວ່າ ການຈັດຕັ້ງປະຕິບັດແຜນງານຂອງທີມເອີຣົບ ທີ່ໄດ້ລວມເອົາການຜະລິດທີ່ມີຄຸນນະພາບສູງ, ການເຂົ້າເຖິງຕະຫຼາດທີ່ດີຂຶ້ນ, ການພັດທະນາທັກສະ, ການສ້າງວຽກເຮັດງານທຳທີ່ດີ ແລະ ການປົກປ້ອງສັງຄົມ ເຂົ້າມາຢູ່ໃນແຜນງານດຽວກັນ, ໂດຍທັງໝົດນັ້ນແມ່ນອີງໃສ່ພື້ນຖານການເຄົາລົບສິ່ງແວດລ້ອມ.